ທະນາຄານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄປຄຽງຄູ່ກັບຂະແໜງການເງິນ, ຂະແໜງການທະນາຄານ ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ເຊິ່ງຕະຫຼອດໄລຍະ 40 ປີທີ່ຜ່ານມາ ແມ່ນໄດ້ເຮັດຫຼ້ອນໜ້າທີ່ການເມືອງຂອງຕົນເປັນຢ່າງດີ, ສະແດງອອກໂດຍລວມ ສາມາດຮັກສາສະຖຽນລະພາບເງິນຕາແຫ່ງຊາດໄດ້ຢ່າງໝັ້ນທ່ຽງ, ອັດຕາເງິນເຟີ້ຢູ່ໃນລະດັບຕ່ຳ, ອັດຕາແລກປ່ຽນມີຄວາມສະຫງົບ, ທະນາຄານທຸລະກິດນັບມື້ນັບເຂັ້ມແຂງໝັ້ນຄົງ, ກາຍເປັນແຫຼ່ງລະດົມທຶນ ແລະ ສະໜອງທຶນທີ່ສຳຄັນເຂົ້າສູ່ລະບົບເສດຖະກິດ, ໂດຍສະເພາະດ້ານໂຄງການຈຸດສຸມຂອງພັກ ແລະ ລັດຖະບານ. ທະນາຄານທຸລະກິດ ລວມທັງສາຂາທະນາຄານຕ່າງປະເທດ ມີທັງໝົດ 40 ແຫ່ງ, 89 ສາຂາ ແລະ 460 ໜ່ວຍບໍລິການຂອງທະນາຄານພາຍໃນ ໄດ້ແຈກຢາຍຢູ່ໃນທຸກແຂວງ ແລະ 135 ເມືອງໃນທົ່ວປະເທດ. ມີໜ່ວຍແລກປ່ຽນເງິນຕາ 36 ແຫ່ງ ແລະ ຮ້ານແລກປ່ຽນເງິນຕາເອກະຊົນ 197 ແຫ່ງ, ຕູ້ ATM 1010 ໜ່ວຍ, ກວມເອົາ 91.21 ສ່ວນຮ້ອຍຂອງຈຳນວນເມືອງທົ່ວປະເທດ, ເຮັດໃຫ້ຕາໜ່າງການບໍລິການກວ້າງຂວາງທົ່ວເຖິງ. ຈຳນວນບັນຊີເງິນຝາກຂອງພົນລະເມືອງທີ່ໄດ້ເປີດຢູ່ລະບົບທະນາຄານມີທັງໝົດ 2,350,844 ບັນຊີ, ເຊິ່ງກວມເອົາ 30.6 ສ່ວນຮ້ອຍຂອງພົນລະເມືອງທັງໝົດ. ນອກຈາກນີ້, ຍັງມີສະຖາບັນການເງິນຮູບແບບຕ່າງໆເຖິງ 150 ແຫ່ງ, ລວມເຖິງບໍລິສັດຫຼັກຊັບທີ່ໃຫ້ບໍລິການທາງການເງິນແກ່ສັງຄົມ. ໃນທ້າຍປີ 2010, ຕະຫຼາດຫຼັກຊັບລາວໄດ້ຮັບການສ້າງຕັ້ງຂຶ້ນ ເພື່ອເປັນບ່ອນລະດົມທຶນໄລຍະຍາວແກ່ສັງຄົມ. ຄຽງຄູ່ກັນນັ້ນ, ທະນາຄານໄດ້ສຸມໃສ່ປັບປຸງບັນຊີ, ລະບົບການຊຳລະສະສາງໃຫ້ທັນສະໄໝ, ເພື່ອເຮັດໃຫ້ການບໍລິການວ່ອງໄວ, ທັນສະໄໝ, ປອດໄພ, ຫັນໄປສູ່ການຄຸ້ມຄອງດ້ວຍລະບຽບກົດໝາຍຫຼາຍຂຶ້ນ. ສາມາດຍາດແຍ່ງການຊ່ວຍເຫຼືອຈາກຕ່າງປະເທດ ແລະ ເຊື່ອມໂຍງວຽກການເງິນທະນາຄານເຂົ້າກັບສາກົນຕາມແນວທາງຂອງພັກ. ຈາກການເຄື່ອນໄຫວ, ເຮັດໃຫ້ບົດບາດຂອງຂະແໜງການທະນາຄານຂອງ ສປປ ລາວ ໄດ້ຮັບການຍົກສູງຂຶ້ນໃນເວທີພາກພື້ນ ແລະ ສາກົນ. ເພື່ອສືບຕໍ່ປະກອບສ່ວນໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນຊຸມປີຕໍ່ໜ້າ, ຂະແໜງທະນາຄານໄດ້ກຳນົດທິດທາງຂອງຕົນຢ່າງຈະແຈ້ງ, ໂດຍການກຳນົດວິໄສທັດຮອດປີ 2030 ແນໃສ່ຮັບປະກັນສະຖຽນລະພາບດ້ານເງິນຕາແຫ່ງຊາດໃຫ້ໝັ້ນທ່ຽງ, ພັດທະນາລະບົບສະຖາບັນດ້ານການເງິນເງິນຕາໃຫ້ເຂັ້ມແຂງ, ໝັ້ນຄົງ ແລະ ສາມາດແຂ່ງຂັນໃນເງື່ອນໄຂການເຊື່ອມໂຍງກັບສາກົນ.